ຄັກພີ່ນ້ອງເອີຍ. ຈັກມື້ແລ້ວນີ້ເຮັດນີ້ນະ? ສອງມື້ ມື້ນີ້ ສອງມື້ມື້ນີ້ ສອງມື້ມື້ນີ້ ມື້ດຽວນີ້ລາວເຮັດ ມື້ດຽວຫັ້ນນະ ຕົວະແຕ່ເຮົາເຈົ້າກະ. ເອົ້າ ວານນີ້ກະ. ເອົ້າ ຄວາມທີ່ອາກາດມັນອົບເອົ້າພີ່ນ້ອງເນາະ ຕົກລົງມາຊ່ວງແລງໆ ອາດຈະມີແຮງແດ່ໜ້ອຍໜຶ່ງເນາະ ເພາະວ່າແດດມັນອ່ອນແລ້ວພີ່ນ້ອງເອີຍ. ເອົາ ອາດຈະສຽງຄ່ອຍແດ່ເດີພີ່ນ້ອງເດີ ພໍດີທາງບໍ່ຕູນສ້າງກ້ອງໃໝ່ ບັດສາຍສຽບເພິ່ນຫັກ ແບັດເບິດບາດນີ້ ໂອ້ຍ ຈັກຊິວ່າຈັ່ງໃດພີ່ນ້ອງ ກໍເລີຍບໍ່ໄດ້ເອົາມາຊ້ຳເນາະ ອາດຈະໄດ້ຍິນຄ່ອຍແດ່ໜ້ອຍໜຶ່ງພີ່ນ້ອງ ຂໍໂທດຂໍອະໄພນຳຫຼາຍໆເນາະ. ເອົາ ກ່ອນອື່ນພີ່ນ້ອງເອີຍ ກາບສະບາຍດີ ແລະ ສະຫວັດດີເດີພີ່ນ້ອງເດີ ສະບາຍດີກັນເບິດສູ່ຜູ້ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງປະທານປ້ອງ Channel ຄືເກົ່າເນາະ ນຳໂດຍສະເໜີບໍ່ຕູນເນາະ ຄືເກົ່າຄືເດີມພີ່ນ້ອງເນາະ. ພໍດີໃນຄລິບນີ້ເນາະ ກ່ອນອື່ນທາງບໍ່ຕູນກະ ຖ້າຫາກວ່າມັນຜິດພາດປະການໃດເນາະ ບໍ່ຕູນກາບຂໍໂທດຂໍອະໄພນຳອະດີພີ່ນ້ອງເນາະ ເນື່ອງຈາກວ່າທີ່ທາງບໍ່ຕູນ ໃນຄວາມຄິດຂອງບໍ່ຕູນ ບໍ່ຕູນຄິດວ່າພີ່ນ້ອງເອີຍເນາະ ໜຶ່ງມາກະ FC ບາງຄົນ ຫຼືວ່າຜູ້ໃຫຍ່ໃຈດີເພິ່ນບາງທ່ານເນາະ ເພື່ອເພິ່ນກະຢາກຮູ້ທີ່ມາທີ່ໄປກ່ຽວກັບພໍ່ນ້ອງໃຈດີພີ່ນ້ອງເອີຍເນາະ. ພໍດີມື້ນັ້ນທາງບໍ່ຕູນກະໄດ້ຖືໂອກາດກະໄດ້ຖາມພີ່ນ້ອງເອີຍ ພໍດີທາງເມຍລາວແຫຼະເວົ້າສູ່ຟັງພີ່ນ້ອງເນາະ ລາວວ່າສາມສີ່ເມຍ ລາວວ່າ ກະໄດ້ວ່າ ເອົ້າ ມັນແມ່ນອີ່ຫຼີບໍ່ເອື້ອຍ ວ່າຫັ້ນນະ ກ່ອນລາວຈະກັບມາເອົາກັນນີ້ນະພີ່ນ້ອງເນາະ. ແລ້ວພໍດີທາງບໍ່ຕູນກະໄດ້ຖາມ ທາງບໍ່ຕູນກະບອກຢູ່ວ່າ ຖ້າຫາກວ່າບໍ່ຕູນຖາມໄປແລ້ວ ຖ້າຕອບໄດ້ກະຕອບ ຕອບບໍ່ໄດ້ກະບໍ່ເປັນຫຍັງເດີອ້າຍ ວ່າບໍ່ຕູນກະບອກຈັ່ງຊີ້ແຫຼະພີ່ນ້ອງເນາະ. ລາວກະວ່າບໍ່ເປັນຫຍັງ ລາວວ່າ ແລະ ຫຼັງຈາກນັ້ນມາແລ້ວກະມີຫຼາຍພີ່ນ້ອງເນາະ ກະຊຶ່ງເພິ່ນກະວ່າຫຼາຍຢູ່ດອກ ທີ່ວ່າໃຫ້ທາງບໍ່ຕູນ ກະບໍ່ເປັນຫຍັງເນາະ ທີ່ທາງບໍ່ຕູນຖາມໄປ ບໍ່ຕູນກະຄິດວ່າເປັນການດີໃນອີກມຸມໜຶ່ງພີ່ນ້ອງ ເພື່ອຜູ້ໃຫຍ່ເພິ່ນໄດ້ຮັບຮູ້ກ່ຽວກັບເລື່ອງລາວເນາະ ອະດີດລາວທີ່ຜ່ານມາ ເພື່ອບາງເທື່ອຄົນເຮົາເນາະ ມັນກະມີຈຸດຄືກັນໃດ໋ພີ່ນ້ອງເອີຍ ອາດຈະຜູ້ໃຫຍ່ເພິ່ນຮັບຮູ້ ເພິ່ນສົງສານຍື່ນມືເຂົ້າມາຊ່ອຍກະມີພີ່ນ້ອງເນາະ ເພາະວ່າທາງບໍ່ຕູນກະຢາກໃຫ້ຟັງນຳກັນຫັ້ນແຫຼະ ກະເລີຍຖາມຫັ້ນນະພີ່ນ້ອງເນາະ. ແລ້ວກະທີ່ວ່າຈັ່ງໃດ ຫຼັງຈາກທີ່ທາງບໍ່ຕູນຖາມໄປແລ້ວກະ ຫຼາຍຄົນຫຼາຍສຽງວ່າໃຫ້ທາງບໍ່ຕູນນູ້ນນີ້ນັ້ນສາລະພັດເນາະ ແລ້ວກະ ເອົ້າ ຖ້າຫາກວ່າມັນຜິດພາດປະການໃດ ຫຼືວ່າທາງຄຳຖາມທີ່ທາງບໍ່ຕູນຖາມໄປແລ້ວ ຖາມທາງຄອບຄົວພໍ່ນ້ອງໃຈດີໄປເນາະ ຖ້າຫາກວ່າມັນກະທົບກະທັ່ງຈິດໃຈທາງພໍ່ແມ່ພີ່ນ້ອງ FC ໄດ້ເບິ່ງໄດ້ຊົມນີ້ ບໍ່ຕູນກະຂໍໂທດຂໍອະໄພນຳຫຼາຍໆເດີພີ່ນ້ອງເດີເນາະ. ບໍ່ຕູນກະຫວັງດີ ແຕ່ພັດທີ່ວ່າຈັ່ງໃດ ມັນບໍ່ດີຕໍ່ FC ຜູ້ເພິ່ນເບິ່ງພີ່ນ້ອງເອີຍ. ກະຢ່າງວ່າແຫຼະເນາະ ບາງ ເຮົາຊິໃຫ້ຖືກໃຈໄປເບິດສູ່ຄົນກະບໍ່ໄດ້ພີ່ນ້ອງເອີຍ. ບາງທ່ານເພິ່ນກະຢາກຮູ້ ຖາມກະເປັນການດີແລ້ວວ່າຊັ້ນ ບໍ່ຕູນໄດ້ວ່າຊັ້ນເນາະ ແລ້ວກະຊິໄດ້ຮັບຮູ້ນຳກັນວ່າມັນເປັນແບບໃດ. ທ ທີ່ມາທີ່ໄປຫັ້ນນະພີ່ນ້ອງ. ຖ້າວ່າບ່າວຕູນບໍ່ຖາມອີກກະຜິດອີກແລ້ວພີ່ນ້ອງເນາະ. ຖ້າວ່າບ່າວຕູນບໍ່ຖາມຊິຜິດອີກແລ້ວ. ເປັນຫຍັງຄືບໍ່ຖາມເບິ່ງກ່ອນ ບ່າວຕູນທີ່ໄປທີ່ມາ ຊິເປັນປະມານນີ້ພີ່ນ້ອງເນາະ. ບັດພໍບ່າວຕູນຖາມໃຫ້ເຮົາຮູ້ນຳກັນກະ ບ່າວຕູນກະຜິດອີກພີ່ນ້ອງ ຊິວ່າແນວໃດເນາະ. ເອົາ ກະຈັ່ງໃດກະຂອບບຸນຂອບຄຸນຄືເກົ່າຄືເດີມເນາະ ທີ່ເພິ່ນຄອຍເບິ່ງ ຮັບເບິ່ງຮັບຊົມເນາະ ແລ້ວກະໃຫ້ຄຳຊີ້ແນະທາງບ່າວຕູນເນາະ. ໂຕໃດທີ່ມັນບໍ່ຖືກ ໂຕໃດທີ່ມັນບໍ່ຕ້ອງ ເພິ່ນກະຄອຍຕິຄອຍເຕືອນເຂົ້າມາພີ່ນ້ອງເອີຍ. ແຕ່ກະທາງບ່າວຕູນກະບໍ່ໄດ້ໂກດດອກເນາະ ຫຼືວ່າບໍ່ໄດ້ໄຫ້ບໍ່ໄດ້ຄຽດ ກະມີແຕ່ວ່າຂອບບຸນຂອບຄຸນເນາະ ທີ່ຍັງໃຫ້ຄຳແນະນຳ ຫຼືວ່າຄອຍຜັກດັນທາງບ່າວຕູນເນາະ ໂດຍຕະຫຼອດມາພີ່ນ້ອງເອີຍ. ຂອບບຸນຂອບຄຸນຫຼາຍໆ ແລ້ວກະຂໍໂທດຂໍອະໄພນຳ FC ເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ຖ້າຫາກວ່າບ່າວຕູນຖາມໄປແລ້ວ ມັນບໍ່ຖືກຫູຖືກໃຈພໍ່ແມ່ພີ່ນ້ອງທີ່ເບິ່ງທີ່ຊົມຢູ່ເນາະ ບ່າວຕູນກະຂໍໂທດຂໍອະໄພຫຼາຍໆພີ່ນ້ອງ. ເອົາ ກະເລື່ອງນີ້ເນາະ ຜ່ານໄປລະພີ່ນ້ອງເອີຍ. ກະພໍດີທາງບ່າວຕູນຈະເຂົ້າມາຫາທາງນ້ອງດອກແຄເພິ່ນກ່ອນພີ່ນ້ອງ ມາເບິ່ງປາແຊລມອນກ່ອນ ເປັນແນວໃດແດ່ປາແຊລມອນເນາະ. ເວົ້າຫຍອກນີ້ແຫຼະພີ່ນ້ອງເອີຍ ລາວ ທາງນ້ອງລາວກໍເວົ້າຫຍອກທາງບ່າວຕູນ ນີ້ປາແຊລມອນນ້ອງວ່າຊັ້ນ ປາ ຖ້າວ່າປາຕອງກະຄົງຊິບໍ່ແມ່ນພີ່ນ້ອງເອີຍ ເພາະວ່າມັນຄືຈັ່ງວ່າບໍ່ຄືກັນຫັ້ນນະ ທີ່ທາງບ່າວຕູນໄດ້ເບິ່ງມື້ນັ້ນ ຄືຈັ່ງວ່າບໍ່ຄ້າຍກັນຫັ້ນນະ ມັນອອກດຳໆນະ ແບບໜຶ່ງ ປາເນື້ອອ່ອນບໍ່ ຫຼືວ່າຈັ່ງໃດ. ອັນນີ້ປາແຊລມອນນ້ອງວ່າຊັ້ນ ເອົາ ແຕ່ວ່າທາງນ້ອງເພິ່ນນະບໍ່ເຄີຍກິນ ເຄີຍເຫັນແຕ່ບໍ່ເຄີຍກິນວ່າຊັ້ນ. ຢູ່ທາງພີ້ ທາງຊາຍແດນຫວຽດນີ້ບໍ່ຮູ້ວ່າມີບໍ່ພີ່ນ້ອງ ແຕ່ວ່າທາງຢູ່ທາງເຊໂນເຮົານັ້ນມີພີ່ນ້ອງເນາະ. ບໍ່ເຄີຍຈັກເທື່ອອ້າຍເອີຍວ່າຊັ້ນ ຈັກມັນເປັນແນວໃດວ່າຊັ້ນ. ແລ້ວກະໂຕມັນດີໆກໍຍັງບໍ່ເຫັນວ່າຊັ້ນ ກ່ຽວກັບປາແຊລມອນນະ. ໂອ້ ແຕ່ວ່າລາວ ແມ່ລາວໄປຫາກິນໝານມື້ນັ້ນພີ່ນ້ອງ ກໍຍອມຮັບເລີຍ ໄດ້ທັງປາຄໍ່ ໄດ້ທັງປາດຸກ ໄດ້ທັງອ່ຽນ ໄດ້ທັງກົບ ໄດ້ທັງກະປູ ຫາຕາມຫ້ວຍຕາມຮ່ອງນະ ຍອມຮັບເລີຍເນາະ. ກໍຈັ່ງວ່າ ໂອ້ຍ ຫາກິນໝານແທ້ວ່ານະ ລາວຢາກແບ່ງໃຫ້ທາງບ່າວຕູນ ບ່າວຕູນກໍເລີຍວ່າບໍ່ເອົາເດີວ່າ ເຫັນເຈົ້າໄປຫາກິນໄດ້ແບບຊີ້ ເຮົາກໍດີໃຈແລ້ວວ່າ ເພາະວ່າເພິ່ນກໍເນາະ ເຮົາກໍໃຫ້ເພິ່ນມີຢູ່ມີກິນນະພີ່ນ້ອງເນາະ. ວ່າທາງ ກໍເຂົ້າໃຈວ່ານ້ຳໃຈທາງແມ່ຂອງນ້ອງຫຼອກແຄ ທາງນ້ອງຫຼອກແຄເພິ່ນຢາກແບ່ງໃຫ້ຈັ່ງຊີ້ນະພີ່ນ້ອງເນາະ ນ້ຳໃຈຂອງເພິ່ນ. ແຕ່ກະທາງບ່າວຕູນກໍບໍ່ໄດ້ເອົາມື້ນັ້ນ ກໍເລີຍວ່າໃຫ້ເພິ່ນເຮັດກິນຊະ ສູ່ກັນກິນຈັ່ງຊີ້ນະພີ່ນ້ອງ. ເພາະວ່າມັນກະໄປຫາເນາະ ກວ່າມັນຊິໄດ້ພີ່ນ້ອງ. ກໍຖືວ່າມື້ໝານກໍໝານ ແຕ່ວ່າມື້ບໍ່ໝານກໍບໍ່ໝານເທົ່າໃດ ຫາຢູ່ຫາກິນນີ້ກໍໄດ້ ກໍເລີຍພໍເຂົ້າໃຈຫັ້ນນະພີ່ນ້ອງເນາະ. ເພາະສະນັ້ນທາງບ່າວຕູນກໍເລີຍບໍ່ໄດ້ເອົາພີ່ນ້ອງເອີຍ. ໄປ ດຽວເຂົ້າໄປຫາທາງນ້ອງເພິ່ນກ່ອນເນາະ. ໄປຫາມານີ້ ມາແຕ່ສວນມື້ຕອນເວັນ ມາແຕ່ສວນມື້ເວັນນີ້. ໂດຍ ໂອ້ ໄປຍາມໃດແບກຍາມນັ້ນເນາະເຈົ້າກໍເນາະ. ສະບາຍດີ ສະບາຍດີລະ ສະບາຍດີ. ເອົາ ພໍດີຢືມໄມ້ນຳບ່າວບຸນພີ່ນ້ອງເອີຍເນາະ. ໂດຍ ເອົາ ຂໍອະນຸຍາດໜິບແດ່ລະ ຈັກໜ້ອຍໜຶ່ງ ຈະໄດ້ຍິນຊັດເຈນ. ໄປສວນວ່າຕິ ໄປແຕ່ເຊົ້າພຸ້ນບໍ? ໂດຍ ໄປແຕ່ເຊົ້າ. ແລ້ວກໍມາແລ້ວກໍແບກພື້ນເລີຍ. ບໍ່ ແລ້ວກໍໄປແຕ່ລະເທື່ອນີ້ກໍບໍ່ໃຫ້ເສຍຖ້ຽວນະເນາະ. ໂດຍ ໄປແລ້ວກໍຕ້ອງແບກມານະເນາະ. ໂດຍ ໄດ້ລຳໜຶ່ງສອງລຳກໍເອົາ. ໂດຍ ເອົາພໍໄດ້ໃຊ້ເນາະ. ໂດຍ ເວລາຝົນຕົກແລ້ວມັນກໍຍາກແຮງ ລຳບາກເນາະ. ໂດຍ ຄຳໄດ້ຕົກນີ້ກໍເອົາເລື່ອງຢູ່ເດ້ເນາະ. ເບິດມື້ເບິດຄືນ ຝົນລິນ. ໂດຍ ບາງເທື່ອກໍໄດ້ພີ່ນ້ອງເນາະ. ກໍນີ້ແຫຼະ ທະຍອຍເກັບມາ ແຕ່ວ່າເປັນແນວນີ້ນີ້ກໍແມ່ນເອົາມາກໍຕ້ອງໄດ້ໃຊ້ເດ້ນີ້ເນາະ. ໃຊ້ເລີຍ ມັນແຫ້ງແລ້ວ. ມັນຫຼອກແຫຼະ. ໂດຍ ມັນຜຸພັງແຫຼະ ແບບວ່າ ສ່ວນ ຟືນແຕ່ເປັນຍັງໂບງແລ້ວມະ ເຮົາໜຶ້ງຍັງແບບວ່າຈຸໄຟບໍ່ໄດ້ເນາະ. ມັນຍັງບໍ່ທັນແຫ້ງເດ້. ອັນນີ້ນະຍັງຢູ່ເນາະ. ໂດຍ ຕ້ອງຖ້າກ່ອນຈັກໜ້ອຍ. ໂດຍ. ເບິດແລ້ວບໍ່ປາແຊລມອນເຮົານະ? ໝົດແລ້ວ ປາແຊລມອນ. ປາແຊລມອນເຈົ້ານະ. ໂດຍ ຍັງແຕ່ປາດຸກກັບປາຄໍ່. ປາດຸກຍັງໂຕໜຶ່ງ ແລ້ວປາຄໍ່ຍັງເຄິ່ງໜຶ່ງ. ປາຄໍ່ນະຍັງເຄິ່ງໜຶ່ງ. ໂດຍ. ປາຄໍ່ນະແມ່ກິນບໍ່? ແມ່ກິນ. ເຈົ້ານະບໍ່ໄດ້ກິນເນາະ? ບໍ່ ບໍ່ມັກ. ໂດຍ. ກິນປາດຸກ. ກິນປາດຸກ ແລ້ວອີຫຍັງເກາະ ອຽນ ແລ້ວກະໃສ່ໃນ ວ່າຈະຖາມຢູ່ ໄມ້ໄຟເນາະ. ແລ້ວລາວກະ ອີຫຍັງກໍເຮັດ ຕຳບໍ່? ບໍ່ແມ່ນ ລາວໃສ່ຢູ່ໄມ້ໄຟເດ້. ໂອ້ ຕັດກະບອກ ຕັດກະບອກໄມ້ໄຜ່ມາ. ໂດຍ ແລ້ວກະ ຕຳເຄື່ອງໃສ່ ແລ້ວກະຮ່າຍລົງຫັ້ນບໍ່? ໂດຍ. ເອົາລົງໄມ້ກະບັ້ງໄມ້ໄຜ່ນະ. ໂດຍ ແລ້ວກໍພໍຊາວກົງມີກິນ. ສູດໄດ້ເຮີ້ຍເນາະ. ເວົ້າງ່າຍໆ ເຂົາວ່າເພິ່ນວ່າ ອັນນັ້ນກະແມ່ນເອາະ ເອາະ ອັນໃສ່ກະບັ້ງໄມ້ໄຜ່ນະນີ້ເນາະ. ໂດຍ. ເປັນໂຕດ້ວຍບໍ່? ເປັນແບບວ່າ ຕັດຢູ່ບໍ່? ຕັດ. ນຶກວ່າເອົາລົງເປັນໂຕເລີຍແບບ ບໍ່ ອັນນີ້ນີ້. ໂອ້ ເຈົ້າດອກ ແຕ່ວ່າປຸງເຄື່ອງເປັນຫຍັງຢູ່ໃນຫັ້ນຮຽບຮ້ອຍແລ້ວວ່າ. ໂດຍ. ໃສ່ຄົບແມ່ນບໍ່? ໂດຍ. ອາດຈະແຊບເດ້ພີ່ນ້ອງເອີຍ ຫາກແຕ່ວ່າ ຄຳວ່າອັນນັ້ນນີ້ ຜັດເຜັດ ແຊບແຕ່ບໍ່ກ້າກິນ. ໂຕກິນຢູ່ບໍ່? ເພາະວ່າບໍ່ຢາກກິນ. ເປັນຫຍັງ? ບໍ່ຢາກ. ຮະ? ບໍ່ຢາກກິນຊື່ໆ ບໍ່ໄດ້ເປັນຫຍັງ ແຕ່ແບບວ່າຕອນນ້ອຍໆນັ້ນກິນແລ້ວອອກເລືອດທາງນີ້. ເລີຍບໍ່ກ້າກິນອີກເລີຍ. ຄັນທີ່ເພິ່ນເວົ້າວ່າຈັກຫາງມັນແຍ່ຫົວຫຼັງນະ. ຈັກ ມັນເປັນ ແດດຮ້ອນໆ ແລ້ວເລືອດຫຼັ່ງອອກນະບໍ່? ໂດຍ. ມັນກ່ຽວກັນຢູ່ບໍ່ເອີຍ? ຈັກ ກິນຍາມໃດເປັນຍາມນັ້ນ ແຕ່ນ້ອຍໆ ສ່ຳດາວອນຫັ້ນ. ແຕ່ສ່ຳນັ້ນນ້ອງກິນ ແຕ່ວ່າໃຫຍ່ມາແລ້ວບໍ່ກິນເລີຍ. ກິນຍາມໃດເລືອດຫຼັ່ງອອກຍາມນັ້ນ. ໂດຍ. ກໍເລີຍຄິດວ່າມັນເປັນຍ້ອນກິນອຽນ. ໂດຍ. ກໍເລີຍບໍ່ກິນເລີຍບາດນີ້. ບໍ່ກິນເລີຍ. ບໍ່ກ່ຽວບໍ່ກັບສະພາບອາກາດທີ່ມັນຮ້ອນນີ້? ຢ້ານບໍ່ກ່ຽວ ແບບວ່າກາງຄືນເດ້ ກາງຄືນກໍອອກເດ້. ອໍ ກາງຄືນກໍອອກ. ໂດຍ. ນຶກວ່າອອກແຕ່ອັນນີ້ນະ ອາດຈະບໍ່ຖືກຄືເວົ້າໄດ້ຊະ. ໂດຍ. ເພາະວ່າທາງບໍ່ຕູນ ຕະກີ້ນະກິນຢູ່ ກໍກິນ. ໂດຍ. ແລະມານີ້ແຫຼະ ສັກພັກໜຶ່ງບໍ່ຕູນບໍ່ໄດ້ກິນ ມັນບໍ່ຄິດຢາກຫັ້ນນະ. ໂດຍ. ກໍເລີຍຢຸດມາ. ບໍ່ແມ່ນວ່າບໍ່ເຄີຍກິນເດ້ ແຕ່ກ່ອນເຄີຍກິນ ແຕ່ວ່າຢຸດມາສັກພັກໜຶ່ງແລ້ວ ອ້າຍກໍໄດ້. ໂດຍ. ຄຳໄດ້ໂຕໃຫຍ່ສ່ຳນັ້ນນະ ໂອ້ຍ. ງູເດ້? ຮະ ງູນະ ງູນີ້ກໍຕະກີ້ກິນ. ໂດຍ. ໝາກໍກິນ ຕະກີ້ໄດ໋. ແຊບບໍ່? ຖາມຕົວໃດ? ຖາມສອງຢ່າງນັ້ນແລ້ວ. ງູນີ້ບໍ່? ໂດຍ. ງູກັບໝານີ້ ໂອ້ ງູນີ້ກໍຕົ້ມຊົ່ວຄັກແທ້ໄດ໋ຫຼ້າເອີຍ. ງູແບບໃດ? ງູສິງ. ງູສິງ. ງູເຫົ່າ. ງູເຫົ່າ. ສ່ຳນີ້ ຕະກີ້ນະກິນພີ່ນ້ອງເອີຍ ແຕ່ກ່ອນນະກິນໄດ້ ຍອມຮັບຢູ່. ຕົ້ມໃສ່ສົ້ມໃບມະຂາມເປື່ອຍໆ ບາດນີ້ ແຕ່ງແຈ່ວ ສີກໜັງ ສົດນ້ຳ ປາດໂທ້ ແຊບເດີ ຊິບອກໃຫ້. ຄືອີຫຍັງບໍ່ ໂຕຄືກະປອມນັ້ນ ໂຕຫຍັງແຕ່ໃຫຍ່ສ່ຳແຂນນະ ຄືກະປອມກະໂຕມັນ. ສີມັນອອກສີຫຍັງ? ສີຂຽວໆ ບາງເທື່ອກະສີກົກໄມ້ນີ້. ແຕ່ຄືກະປອມນັ້ນແຫຼະ. ອ້າຍເຄີຍເຫັນຢູ່. ຈັກອີຫຍັງ ນ້ອງກໍເຄີຍຮູ້ຄືກັນ ແຕ່ວ່າລືມລະ. ເພິ່ນເອີ້ນຊື່ມັນອີຫຍັງກໍ ພີ່ນ້ອງເອີຍ ບໍ່ຕູນກໍຈຳບໍ່ໄດ້ແຫຼະ. ມັນຄ້າຍກະປອມ. ໂດຍ. ແຕ່ວ່າມັນໂຕໃຫຍ່ເນາະ. ໂດຍ. ພໍ້ຢູ່ໃສ? ພໍ້ ຄັນເວລາໄປການກາງຄືນກໍເຫັນຢູ່. ເຫັນບໍ່? ໂດຍ ມັນຢູ່ໃນກົກໄມ້ ແບບວ່າສູງເດ້. ກິນຢູ່ບໍ່ເຈົ້າ? ກິນອັນນັ້ນ. ໂຕນັ້ນແຫຼະກິນ. ແຕ່ວ່າກະປອມບໍ່ຢາກກິນ. ເອົ້າ ຊ່າງວ່າແທ້. ກໍບໍ່ຢາກກິນ ແຕ່ວ່າໂຕນັ້ນນັ້ນກິນ ແຕ່ກະປອມບໍ່ຢາກ. ກະປອມນະບໍ່ກິນ. ໂດຍ. ແຕ່ວ່າອັນໂຕອັນຄ້າຍໆຄືກະປອມນັ້ນກິນ. ກິນ. ມັນໂຕໃຫຍ່ບໍ່? ໂດຍ. ມັນຢູ່ປ່າເດ້ ອັນນີ້ຢູ່ແຖວເຮືອນກໍມີ. ກໍເລີຍເຮັດໃຫ້ເຮົາບໍ່ຄິດຢາກ. ໂດຍ. ເອົ້າ ເຮົາກໍໄປຫາຢູ່ປ່າພຸ້ນແຫຼະ. ຢູ່ປ່າກໍບໍ່ຢາກ ຄືໄປຊື້ກະປອມ. ໂອ້ ຊ່າງວ່າເນາະ ປານບໍ່ວ່າອີກແລ້ວຊັ້ນພີ່ນ້ອງເອີຍ. ໃສອັນ ໃສແມ່ເຈົ້າເວົ້າໝວດຢູ່ນະ? ໂດຍ ລາວສານອີ່ຫຍັງ ອາລົມອີ່ຫຍັງບໍ? ຮະ? ອາລົມບໍ? ສານອາລົມ. ໂດຍ. ຄືແບບໃດເນາະ? ຄືໂຕອີ່ຫຍັງກໍ ໃສ ໄປເບິ່ງດູໄປ ຢູ່ໃສ? ບໍ່ແມ່ນສານສະວິງບໍ? ບໍ່ ສານສະວິງລາວບໍ່ເປັນ. ເບິ່ງຈຸດໄຟກ່ອນ. ຄຳວ່າໂລ່ງແດ່ໜ້ອຍໜຶ່ງ ໄວ້ໃຫ້ຄວັນໄຟອອກ ລົມພັດເຂົ້າແດ່ກໍຊິບໍ່ອັບປານໃດດອກເນາະ. ໂດຍ. ເຄື່ອງຂອງນ້ອງກອງມີ ປາດໂທ້ ພີ່ນ້ອງ ຄຳໄດ້ເຂົ້າໄປນີ້ກໍ ຈັກອີ່ຫຍັງອີ່ຫຍາ ມັນຫາທາງອອກບໍ່ພໍ້ນະ ຄວັນນັ້ນນະ. ໂດຍ. ອັນນີ້ເພິ່ນເອີ້ນວ່າຫຍັງກໍລະ? ອັນນີ້ແຫຼະ. ນີ້ ແມ່ສານ. ໂອ້ ຄັກແທ້ ເອົາແຕ່ຕິວໄມ້ອີ່ຫຼີນີ້ເນາະ. ມັນໃຫຍ່. ນີ້ພີ່ນ້ອງເອີຍ ເອົາແຕ່ຕິວມັນອີ່ຫຼີນີ້. ງາມບໍ່ແບບນີ້ບໍ່? ຄັກເດ້ ທົນພ້ອມໄດ໋ອັນນີ້ນະ. ໂດຍ. ແມ່ນບໍ່? ເຈົ້າບໍ່ເປັນສານຕຸ? ໂດຍ. ໂອ້. ບໍ່ຮູ້ສານ ລູກເອີຍ ຢາກໄດ້ນ້ອຍ ໃຫຍ່. ຢາກໄດ້ນ້ອຍ ຫາກແຕ່ວ່າມັນໃຫຍ່ບັດນີ້. ເລືອດດັງ ອາລົມເລີຍ ມັນເພໝົດແລ້ວ. ກໍເຮີ້ຍ ອັນ ມັນ ແນວນີ້ເຮົາ ມັນຊິບໍ່ຫ່າງ. ອັນນັ້ນໃໝ່. ຮະ? ຈັ່ງຄ່ອຍເສີມໄມ້ໃສ່ໃໝ່ບໍ່? ກໍ່ແລກໆ ມັນອາດຈະຍາກແດ່ໜ້ອຍໜຶ່ງເນາະ. ນີ້ເຂົາໃຊ້ນີ້ ນີ້. ອໍ ອັນວ່າອັນຢາງຕົວນັ້ນ. ໂດຍ. ຄັກໆ ພີ່ນ້ອງເອີຍ ຈັກມື້ແລ້ວນີ້ເຮັດນີ້ນະ? ສອງມື້ ມື້ນີ້. ສອງມື້ມື້ນີ້. ສອງມື້ມື້ນີ້ ມື້ດຽວນີ້ລາວເຮັດ. ມື້ດຽວຫັ້ນນະ ຕົວະແຕ່ເຮົາເຈົ້າກະ. ເອົ້າ ວານນີ້ກະແອດຕອກ. ແອດຕອກ. ມື້ນີ້ສານເນາະ. ມື້ວານນີ້ ເຮັດອັນນີ້ ໄປລາບເອົາອັນຕິວໄມ້ນີ້. ໂດຍ. ໂອ້ ລົງມືເຮັດນັ້ນສອງມື້ອີ່ຫຼີ. ສອງມື້ສາມມື້ແລ້ວ. ຮະ ສາມມື້ແລ້ວ. ບໍ່ ລາວວ່າຖ້າຊິແລ້ວນັ້ນສາມມື້ ລາວເວົ້າ. ຖ້າວ່າເອົາຄັກໆນີ້ສາມມື້ແມ່ນແລ້ວແມ່ນບໍ່? ໂດຍ. ສະແດງວ່າມື້ວານນີ້ລາວໄປຫາໄມ້ມາ ແລ້ວກໍມາລາບມາຫຍັງນີ້ເນາະ. ໂດຍ. ແລ້ວບັດນີ້ລະມື້ນີ້ນີ້ສານ. ໂດຍ. ແລ້ວແຕ່ເຊົ້ານີ້ໄລ່ສ່ຳນີ້ຕິ ຢາກໄດ້ນ້ອຍໆ ແຕ່ວ່າມັນໄດ້ໃຫຍ່ບໍ່? ໃຫຍ່. ກຳໄລແຫຼະ. ໂອ້. ຜູ້ນີ້ກໍຂະມັງຢູ່. ຂະມັງຄືກັນ. ໂດຍ. ບໍ່ ອັນວ່າ ຕົວນັ້ນໃຜສານຕົວເກົ່ານັ້ນນະ? ເຂົາໃຫ້ ເຂົາໃຫ້ ແຕ່ຕົວນີ້ນັ້ນສານເອງກັບມືເນາະ. ພັດຢາກໄດ້ນ້ອຍໆແນວນັ້ນບໍ່? ພັດໄດ້ບັກໃຫຍ່ບາດນີ້ ໃຫຍ່ແລ້ວມັນ ໃຫຍ່ແລ້ວມັນຈັ່ງເງິນໄດ້ໃສ່. ເຕັມເລີຍລັງນີ້. ຮະ? ເຕັມລັງເລີຍ. ໂດຍ ເຕັມເລີຍ. ໂທ້ ພີ່ນ້ອງເອີຍ ຄືຢູ່ບໍ່? ຄື ສຸດແຕ່ຄືເນາະ. ອັນວ່າຊິສານຂຶ້ນຕໍ່ອີກຢູ່ບໍ່ ຫຼືວ່າພໍສ່ຳນີ້? ຍັງສານຕໍ່ ຍັງຊິສານຂຶ້ນອີກບໍ່? ໂດຍ. ອໍ ເອົາປະມານໃດນັ້ນຕຸ? ປະມານໃດ? ສານຂຶ້ນປະມານໃດ? ປະມານສ່ຳນີ້ ສ່ຳນີ້. ປາດໂທ້ ພຽງນັ້ນເລີຍແມ່ນບໍ່? ໂດຍ. ເພື່ອຊິເຕັມນີ້ກໍບໍ່ແມ່ນງ່າຍ ສ່ຳຊິໃສ່ເຄື່ອງໃສ່ຂອງນະ ຂະໜາດເລີຍ. ປະມານນັ້ນເລີຍ. ເອີຍ ຄືໃຫຍ່ແທ້. ອັນນີ້ ຍາວຂະນີ້ ກໍຂະນີ້ໜ້ອຍ. ຫຼາຍເຕີບຢູ່ເດ້ນະ ອັນນີ້ ເພາະວ່າຊິເຮັດໄປໄດ້ຂັດແອວຊີ້ບໍ່? ຂັດແອວ ໃສ່ເຊືອກແລ້ວກໍຂັດແອວອັນນີ້. ເຫັນບໍ່? ໃສ່ແບບນີ້ ເຊືອກເນາະ. ແມ່ນບໍ່? ຫຼືວ່າເຮົາຈະເປ້ເອົາທາງຫຼັງກໍໄດ້ບໍ່? ຫຼືວ່າຂັດແຕ່ແອວຊື່ໆ? ພາສາອ້າຍເອີ້ນວ່າຫຍັງນີ້? ຂັດແອວ ເຊືອກ ເຊືອກ ເຊືອກເນາະ. ແມ່ນ ພາສາອ້າຍກໍເອີ້ນເຊືອກຄືກັນແຫຼະ. ໂດຍ. ພາສາເຈົ້າເອີ້ນແນວໃດຊະ? ສະມັງ. ຮະ? ສະມັງ ສະມັງ. ໂດຍ. ແມ່ນບໍ່? ແມ່ນ ສະມັງ ສະມັງ. ພີ່ນ້ອງເອີຍ ທາງບໍ່ຕູນກໍ ອອກຫາງສຽງບໍ່ຖືກແລ້ວ. ອ້າວ ຖືກເນາະ ອ້າຍກໍເປັນສ່ຳນັ້ນວ່າເປັນແລ້ວກໍ ໂອ້ ບໍ່ ມັນດິ້ນແຂງຫັ້ນນະ ມັນເວົ້າ ມັນຢາກ ແບບວ່າເຮົາບໍ່ເຄີຍເວົ້າເດ້ ມັນກໍເລີຍແຂງໜ້ອຍໜຶ່ງ. ມັນບໍ່ເຄີຍເວົ້າ ໂດຍ ດິ້ນບໍ່ໄປບາດນີ້ ວ່າຊິວ່ານະ. ອັນນີ້ເພິ່ນເອົາໃຫ້ເນາະ ຕົນນີ້ສານເອງຕົວນີ້ເນາະ. ໂດຍ. ອໍ ໂທມາບາດນີ້ພີ່ນ້ອງເອີຍ ເບິ່ງກ່ອນເດີ. ອ່ະ ແປັບໜຶ່ງເດີພີ່ນ້ອງເດີເນາະ. ໂອ້ຍ ພີ່ນ້ອງເອີຍ ພໍດີທາງ FC ເພິ່ນໂທມາຫາ ໂດຍ ໂທມາຫຼິ້ນນຳຫັ້ນນະ ຕິດຕາມຢູ່ເດີ ບໍ່ຕູນເດີ ວ່າຊັ້ນ ເປັນກຳລັງແຮງໃຈໃຫ້ວ່າຊັ້ນ. ໂອ້ຍ ຂອບຄຸນ ຂອບຄຸນຫຼາຍໆເນາະ. ໂດຍ. ເອົາ ກໍມີແຕ່ວ່າ ອັນ ມື້ແລງເຮັດກິນຫຍັງ ປາບໍ່? ປາ. ໃສ ປາດຸກເຈົ້າຂັງໄວ້ຢູ່ໃສ? ປາໄດ້ແຕ່ເຄິ່ງໜຶ່ງ ກະພໍກິນ ບໍ່ ແບບກິນບໍ່ໄດ້ຫຼາຍເຂົານະ. ນີ້. ໂອ້ ໂອ້ຍ ປີ້ງແລ້ວບໍ່ຊັ້ນລະ? ໂດຍ. ອ້າຍກໍຄິດວ່າ ອັນ ຍັງບໍ່ທັນໄດ້ນັ້ນໄດ້ນະ ຍັງບໍ່ທັນໄດ້ເຮັດ. ໂອ້ ປີ້ງໄວ້ຮຽບຮ້ອຍແລ້ວ. ໂດຍ. ມື້ນີ້ນີ້ກິນຊ່ຳນີ້ບໍ່ມື້ນີ້? ໂດຍ. ອີ່ມ? ອີ່ມ. ເອີຍ ເນາະ ພີ່ນ້ອງ. ເປັນຈັ່ງໃດແດ່ ອັນ ທ້ອງນະ ໄຄແດ່ບໍ່? ທ້ອງບໍ່? ເຊົາແລ້ວ. ບໍ່ໄດ້ເຈັບອີກບໍ່? ໂດຍ ບໍ່ໄດ້ເຈັບແລ້ວ ແບບວ່າ ສົ່ງສະໂລມແລ້ວ. ໃສ່ນ້ຳເກືອ ໃສ່ສະໂລມແລ້ວ. ໂດຍ. ບໍ່ເມື່ອຍບໍ່ຫຍັງບໍ່? ບໍ່. ໄຄຢູ່ຊັ້ນເນາະ. ໂດຍ. ມີແຕ່ລະມັດລະວັງຫັ້ນແຫຼະໃນອາຫານການກິນ ເພາະວ່າໂຕກະ ໂດຍ ຮູ້ຢູ່ແລ້ວວ່າພະຍາດມັນເປັນແນວໃດ ພະຍາດໂຕກະເນາະ. ໂດຍ. ມີແຕ່ວ່າເບິ່ງຫັ້ນແຫຼະເນາະ. ບໍ່ມີຫຍັງມາຕ້ອນໄດ້ມື້ນີ້ເດີ. ມື້ໜ້າເດີ. ບໍ່ເປັນຫຍັງ ມາຢ້ຽມຢາມກະໄດ້ແລ້ວ. ພໍດີນັ່ງນີ້ແຫຼະພີ່ນ້ອງເອີຍ ທາງບ່າວຕູນນຳສະເໜີຄລິບຕອນແລກແຫຼະ ກໍໄດ້ແວະເຂົ້າມາທາງນ້ອງເພິ່ນເນາະ. ໂດຍ. ໄປ ບາດນີ້ໜຶ້ງເຂົ້າໜຶ້ງນ້ຳຊະເດີ. ໂດຍ. ພັກຜ່ອນເນາະ ຢູ່ດີມີແຮງ. ໂດຍ. ສະບາຍດີລະ ສະບາຍດີ. ມາ ເອົາຕື່ມມານີ້ ໂອເຄ ມາ ໜ້ອຍຊ່ຳຕິ ພໍໝໍຕູນ ໂອ້ຍ ພີ່ນ້ອງເອີຍ ສາກແບັດ ຫາສາຍສາກມາສາກຢູ່ເນາະ. ໂອເຄ ພີ່ນ້ອງເນາະ. ເອົາ ກ່ອນອື່ນກໍຂອບບຸນຂອບຄຸນເນາະ FC ເບິດສູ່ຜູ້ສູ່ຄົນທີ່ຄອຍເປັນກຳລັງແຮງໃຈ ແລະ ຊັບພອດທາງບ່າວຕູນໂດຍຕະຫຼອດມາເນາະ ບໍ່ປະບໍ່ຖິ້ມ ຂອບບຸນຂອບຄຸນຫຼາຍໆ. ສຳລັບຄລິບນີ້ເນາະ ເວົ້າຜິດພາດປະການໃດເນາະ ບ່າວຕູນກາບຂໍໂທດຂໍອະໄພນຳ FC ຫຼາຍໆເດີເນາະ. ຖ້າຫາກວ່າເວົ້າຈາບໍ່ມ່ວນຫູບໍ່ສຸພາບເນາະ ບ່າວຕູນຂໍໂທດຂໍອະໄພຫຼາຍໆ. ເອົາ ຢູ່ດີມີແຮງພີ່ນ້ອງ ພົບເຈີກັນຄລິບໜ້າ. ສຳລັບຄລິບນີ້ບ່າວຕູນລ່ຳລາແລ້ວ ສະບາຍດີເດີພີ່ນ້ອງເດີ ໄປ.